ມີແຕ່ເຈ້ກັບສາວ ສາວບ້ານປ່າກ້ວຍນີ້. ບໍ່ຕຽງຊິບໍ່ຖາມເດີ ໂສດທຸກຄົນພີ່ນ້ອງ. ນີ້ ຕ້ອງເຊີນແຂກມາ. ເອົາເຊີນເບິ່ງດູ ເຊີນ ເຊີນໄດ໋ ບັດອ້າຍລົງໄປນີ້ໄດ໋ ມາເດີຜູ້ບ່າວໂລດນະ. ມາເດີຜູ້ບ່າວ ມາຫຼິ້ນຖ້ຳນາງລອດ ຂາຍມັນຕົ້ນ. ຖ້າຊື້ເບຍຢູ່ວົງດົນຕີແກ້ວໂຊກໄຊເບິດແລ້ວ ກໍຄືຕື່ນມື້ເຊົ້າມາບໍ່ຕ້ອງຄຶດຫຼາຍ ບໍ່ຕ້ອງເປັນ ຕົ້ມໝີ່. ໂອ້. ບ່າວບ້ານນາກາຍ ຢ່າເຮັດໃຈດຳ ຜ່ານມາຄູນຄຳ ແວະແດ່ເດີ ຢ່າໃຈດຳຫຼາຍ ກະຮູ້ຢູ່ດອກວ່າເພິ່ນ ທັກທາຍສະບາຍດີກັນໃນຊ່ວງຍາມເຊົ້າຢູ່ທີ່ຕະຫຼາດ ຕະຫຼາດເມືອງໄຊບົວທອງ ບ້ານສີວິໄລພີ່ນ້ອງ ເມືອງໄຊບົວທອງ ແຂວງຄຳມ່ວນ. ມື້ນີ້ມາຝາກທ້ອງຢູ່ຕະຫຼາດໄຊບົວທອງ ມີອີ່ຫຍັງໃຫ້ຮັບປະທານແດ່ນໍ? ມີຫຼາຍຢ່າງ ມີຫຼາຍຢ່າງເນາະ. ເພິ່ນວ່າເຫັນແຕ່ໃນຈໍແກ້ວ ບັດນີ້ມາເຫັນໂຕຈິງ ເຮົາກໍຊິມາອຸດໜູນເພິ່ນ. ເຂົ້າໜຽວຮ້ອນໆກໍມີເນາະ. ໂອ້ ຊິໄດ້ປີ້ງໃສ່ອົ່ວນີ້ແຫຼະ. ອົ່ວເຄັມບໍ່? ບໍ່ແມ່ນອົ່ວຫວານຕິ? ເອີ ອົ່ວເຄື່ອງ ເອົາອົ່ວເຄື່ອງນີ້ແຫຼະ ອົ່ວເຄື່ອງນີ້ຊະ. ເອົາ ດຽວໃຫ້ເພິ່ນປີ້ງ. ເອົາ ຈັ່ງໃດກໍຝາກທ້ອງໄວ້ຢູ່ທີ່ໄຊບົວທອງພີ່ນ້ອງ ກ່ອນທີ່ຈະອອກເດີນທາງໄປບ້ານອື່ນໆ. ກິນຢູ່ນີ້ເລີຍໄດ້ບໍ່? ໄດ້ ໄດ້. ດຽວນັ່ງຢູ່ຕຽງ ດຽວເຮົາມາກິນເຂົ້າເຊົ້າຈັກໜ້ອຍໜຶ່ງພີ່ນ້ອງ ຢູ່ຕະຫຼາດໄຊບົວທອງ. ບ້ານປ່າກ້ວຍ ປ່າກ້ວຍທົ່ງ ຕອນນີ້ປ່າກ້ວຍທົ່ງແລ້ວ ແຕ່ວ່າເປົ້າໝາຍຂອງເຮົາຈະໄປປ່າກ້ວຍດົງ ຄືຕອນນີ້ຈະໄປພາບ່າວສຸກໄປເບິ່ງຖ້ຳ ຖ້ຳນ້ຳລອດ ບໍ່ແມ່ນຖ້ຳນ້ຳລອດເຊບັ້ງໄຟ ແຕ່ຈະເປັນຖ້ຳນ້ຳລອດບ້ານປ່າກ້ວຍ ພຸ້ນລະພີ່ນ້ອງ ຈຸດນັ້ນລະ. ຄືຢູ່ແຂວງຄຳມ່ວນຂອງພວກເຮົາຫັ້ນ ຈະມີພວກຜາຫີນປູນນີ້ຫຼາຍແຮງ ຈຶ່ງເຮັດໃຫ້ມີບັນດາຖ້ຳນີ້ຫຼາຍ ຫຼາຍຂະໜາດເລີຍ. ນີ້ດຽວພາບ່າວສຸກໄປ ບ່າວສຸກບໍ່ທັນໄດ້ເຄີຍໄປເນາະ. ແມ່ນ. ຄັ້ງແລກທີ່ບ່າວສຸກຈະໄດ້ໄປເຫັນຖ້ຳນ້ຳລອດ. ປົກກະຕິນີ້ແລງໆແບບຊີ້ນີ້ ໂອ້ຍ ຜູ້ສາວສ່ຳເລັກສ່ຳນ້ອຍເຕັມເລີຍລະ ເຂົາເຈົ້າໄປຫຼິ້ນເຢັນ ໄປນັ່ງຫຼິ້ນກິນເປັບຊີອີ່ຫຍັງຕ່າງໆ ເຢັນໆ. ບ້ານໃນນີ້ລະ ແລ້ວກໍໄດ້ເຂົ້າໄປພຸ້ນຜາໜ້ອຍນັ້ນລະ. ທີ່ລົດວົງດົນຕີບໍ່ນີ້ ເນາະ ເຮົາໄປກ່ອນເລີຍ. ອັນນີ້ຈະເປັນລົດວົງດົນຕີແກ້ວໂຊກໄຊ. ທາງວົງດົນຕີເພິ່ນກຳລັງຈະລົງສຳຫຼວດເບິ່ງ ຈອດນີ້ກ່ອນ ແລ້ວລົງໄປເບິ່ງ ໜ້າຈະລົງດ້ານນີ້. ດຽວເຮົາລົງໄປເບິ່ງກ່ອນ ລົງໄປເບິ່ງນ້ຳກ່ອນເດີ. ເບິ່ງເພິ່ນສຳຫຼວດເບິ່ງນ້ຳ. ທາງວົງດົນຕີແກ້ວໂຊກໄຊ ກຳລັງເດີນທາງໄປໃນຖ້ຳບ້ານປ່າກ້ວຍ. ບ້ານປາກກ້ວຍດົງ ເມືອງໄຊບົວທອງ ພີ່ນ້ອງ. ເພິ່ນກຳລັງສຳຫຼວດເບິ່ງວ່າລົດເຂົາເຈົ້າຊິໄປໄດ້ຫຼືບໍ່ເນາະ. ຕ້ອງໄດ້ລຸຍນ້ຳລົງທາງນີ້. ກ່ອນຊິໄດ້ຂ້າມໄປລົງຢູ່ຖ້ຳນ້ຳລອດນີ້ ມັນຕ້ອງໄດ້ລຸຍນ້ຳນີ້. ເລິກຫວາ? ມີແຕ່ທາງເສັ້ນນີ້ບໍ ທີ່ສາມາດຂ້າມໄດ້ເດ້? ຄືບໍ່ລົງ? ມັນບໍ່ບວມຕິ? ບໍ່ ມັນເປັນມີແຮ່ເດ້. ແມ່ນບໍ່ ທີມງານສຳຫຼວດນີ້ບໍ່ນີ້? ຮະ? ເປັນແນວໃດ? ໄປໄດ້ບໍ່? ສະບາຍມາກບໍ? ໂອ້ ເພື່ອຊິໄດ້ໄປບັນເທີງຄວາມມ່ວນຄວາມຊື່ນໃຫ້ພີ່ນ້ອງບ້ານປາກກ້ວຍ ບໍ່ແມ່ນທຳມະດາເດີນີ້ເດີ. ຕ້ອງໄດ້ບຸກນ້ຳລຸຍຕົມໄປ. ສຸດຍອດ ທີມງານແກ້ວໂຊກໄຊ. ເນາະ ດຽວມາເບິ່ງທາງນີ້ໜ້ອຍໜຶ່ງ. ໂອ້ ອຸກໃຈນຳ ມີແຕ່ຄົນມີຄູ່ ວ່າຊິໄປຖ່າຍຜູ້ສາວກະມີຜູ້ບ່າວເບິດລະ. ຫ້າມລົດບັນທຶກເກີນກວ່າສີ່ຕີນ. ໂອ້ຍ ບໍ່ແມ່ນເນາະ ເກີນກວ່າສີ່ຕົ້ນ. ຄິດວ່າຫ້າມລົດບັນທຸກເກີນກວ່າສີ່ຕີນຊະດອກ. ເອົາ ຂົວນີ້ໄຕ່ບໍ່ໄດ້ ເກີນສີ່ຕົ້ນ. ບໍ່ເອົາໄມ້ຂອບທາງ. ເອົາ ພຸ້ນລະພີ່ນ້ອງເອີຍ ເພື່ອຊິໄດ້ຂ້າມໄປ ເພື່ອຊິໄດ້ຂ້າມໄປອັນບ້ານ ໄປໃນຖ້ຳນີ້ກໍບໍ່ແມ່ນທຳມະດານະ ແຕ່ວ່າລົດເບົານີ້ກໍຊິສະບາຍຢູ່. ນີ້ຂົວ ຂົວຂ້າມຫ້ວຍ ບ້ານປາກກ້ວຍ ປາກກ້ວຍດົງທາງນີ້. ດຽວລັດກ່ອນ. ຄ່ອຍໆ ຄ່ອຍໆ ຄ່ອຍໆ. ສາວສ່ຳນ້ອຍ ຍິ້ມຄ່ອຍໆ ກະງາມ ເພິ່ນ. ໂອ້ ບັນຍາກາດດີແຮງຂະໜາດເນາະ. ອັນນີ້ຄືຫ້ວຍຢູ່ບ້ານປາກກ້ວຍພີ່ນ້ອງ. ເສັ້ນທາງຫ້ວຍນີ້ກະຖືວ່າໄຫຼອອກມາຈາກຖ້ຳພຸ້ນແຫຼະ ໄຫຼອອກມາຈາກຖ້ຳແລ້ວກະໄຫຼຍ້ອນລົງໄປໃນນີ້ ກະຖືວ່າເປັນຜົນປະໂຫຍດຕໍ່ຊາວບ້ານເດ້ ສາມາດປູກຜັກປູກຫຍັງໄດ້ສະບາຍ. ອາເລີເກາະ ເກັບກະປ໋ອງເບກະແມ່ນບ່າວເຕງຫວາ. ໂອ້ຍ ຂ້ອຍນີ້ແຫຼະເປັນໜ່ວຍງານທຳຄວາມສະອາດ. ເລີນໄປທາງໃດກະເຫັນ. ໂດຍ ໂອ້ຍ ໜ່ວຍງານທຳຄວາມສະອາດປະຈຳແຂວງຄຳມ່ວນ. ຕຽມເລົາອັນໄມ້ຈ້ຳເອັນບໍ? ຕຽມຂາຍງານບຸນນີ້ບໍ? ໂອ້ຍ ຄືຊິຄັກ ຄືຊິເປັນຕາມ່ວນແທ້ເນາະ. ຊິບໍ່ໄດ້ເປັນຕາມ່ານແທ້ບໍເນາະ ງານນີ້ພີ່ນ້ອງເອີຍ. ວັນທີ 4 ວັນທີ 5 ຈັ່ງໃດກໍລໍມາເບິ່ງເດີ ວົງດົນຕີແກ້ວໂຊກໄຊເພິ່ນ. ຈອງໂຕະກໍແມ່ນເພິ່ນ ຈອງໂຕະ ຈອງຂຶ້ນເລີຍ. ຄັນຈອງທາງຂ້າງມັນພັດຊິສິ້ນເປືອງ ເປືອງພື້ນທີ່. ສະບາຍດີ. ເປືອງພື້ນທີ່ ກໍເລີຍເອົາຢອງຂຶ້ນເອົາ. ເອີ ຢອງເອົາ. ຄັກຫຼາຍ ມ່ວນໆ. ໄດ້ຄລິບເປັນຕາໂຮກະໂຮ ຜູ້ເບິ່ງນີ້ກະຕິດຕາມຕະຫຼອດໄດ໋. ໂດຍ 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 ຂອບໃຈເດີ. ດຽວເຮົາເຂົ້າໄປໃນຖ້ຳອີກປະມານກິໂລແມັດໜຶ່ງ ພີ່ນ້ອງ ກໍຮອດລະ. ນີ້ເປັນບ້ານປາກກ້ວຍດົງ. ບໍ່ແນ່ໄດ໋ພີ່ນ້ອງ ບາງເທື່ອເພິ່ນອາດຈະເຮັດທາງປູຢາງເຂົ້າໄປຫາຖ້ຳແຫ່ງນີ້ກໍມີ. ເພິ່ນຖ້າເຮົາແລ້ວ. ເພາະວ່າປົກກະຕິນີ້ລົດໃຫຍ່ເຂົາຈະເອົາ 50,000 ເດ້ ລົດຈັກລະ 20,000. ແຕ່ເບິ່ງວ່າເຂົາຊິເກັບກັບພວກເຮົາບໍ່. ມັນໝານບໍ່? ໝານຢູ່ເນາະ ໝານຢູ່ ໄປ. ໂອ້ ແກ້ວສົງໄສມ້າງໄວເນາະ ມື້ນີ້ທ່ານຍັງມາແລ້ວເນາະ. ປົກກະຕິລົດໃຫຍ່ນີ້ເພິ່ນຈະເກັບ 50,000 ນະພີ່ນ້ອງເນາະ ສຳລັບລົດຈັກນະແມ່ນຄັນ 10,000 ບໍ່ ຫຼືວ່າ 20,000 ບໍ່ ຕຽງກໍບໍ່ຈື່ປານໃດ. ເອົາ ດຽວເຮົາເຂົ້າໄປໃນຖ້ຳ ຖ້ຳນ້ຳລອດ. ຄົນມາຈຸດນີ້ນີ້ ຄົນມາຫຼາຍແຮງນະ ຜູ້ແຊຜູ້ສາວ ບ່າວຜູ້ແພ້ວ ຜູ້ສາວນີ້ມາຫຼາຍ. ໂອ້ ຄົນມາຂາຍເຄື່ອງແລ້ວວ່າເຕັມໝົດລະ. ໃສ່ ເຂົ້າໄປຈອດຢູ່ພຸ້ນກໍໄດ້. ເຈົ້າກໍ ຫຼາຍເນາະ. ເຂົາເຈົ້າຊິເຮັດບຸນເດ້ ຈອດໄປທາງ ໄປໂຄ້ງພຸ້ນບໍ? ໄດ້ລົດຂ້ອຍຍັງເຂົ້າ ຈອດພີ້ກໍໄດ້ ລຸຍນ້ຳໄປພຸ້ນ. ຄຶກຄື້ນຂະໜາດເລີຍເນາະ ຖ້ຳນາງລອດ. ຈອດຂ້າງໆ ຈຸດທີ່ເພິ່ນຈະລົງວົງດົນຕີເນາະ ກະໃນມື້ວັນທີ 4 ມື້ວັນທີ 4 ທີ 5 ເນາະ ເພິ່ນກະຊິໄດ້ເອົາວົງດົນຕີແກ້ວສົດໃສມາລົງ ເພື່ອເປີດເປັນການທ່ອງທ່ຽວຢ່າງເປັນທາງການຢູ່ທີ່ຖ້ຳນາງລອດ ບ້ານປ່າກ້ວຍເນາະ ພີ່ນ້ອງເນາະ. ແຕ່ວ່າເຂົາເຈົ້າກະກຽມງານໄດ້ຫຼາຍແຮງແລ້ວເດ້ ຫຼາຍແຖວພຸ້ນນະ ເຕັມໝົດລະ ຄົນຂາຍເຄື່ອງ ໄດ້ເລື່ອງຢູ່. ບັນຍາກາດຖືວ່າດີແຮງເລີຍພີ່ນ້ອງ ຈຸດນີ້ນີ້ ຖ້ຳນ້ຳລອດນີ້ກໍ ໂອ້ ຮົ່ມເຢັນຄັກເນາະ ເຂົ້າມານີ້ນີ້ ເຢັນຈ້ວຍເລີຍແຫຼະ. ຈຸດທີ່ວົງດົນຕີເພິ່ນຊິໄດ້ລົງກໍແມ່ນຢູ່ຈຸດນີ້. ໂອ້ ຄັກແຮງເນາະ ບໍ່ມີໜາວ ຢູ່ຈຸດນີ້ບໍ່ມີໜາວ ບໍ່ມີຮ້ອນອີກ ອາກາດເຢັນສະບາຍເລີຍ ເພາະວ່າຕົ້ນໄມ້ມັນຫຼາຍ ຕົ້ນໄມ້ຫຼາຍແຮງ ຮົ່ມເບິດນີ້ເນາະ ສຸດຍອດ. າມາເລາະເບິ່ງເນາະພີ່ນ້ອງເນາະ. ຕອນນີ້ເພິ່ນກຳລັງກະກຽມ ເພິ່ນກຳລັງກະກຽມງານ ກະຖືວ່າຄຶກຄື້ນກ່ອນສົງການຂະໜາດ. ຖ້າຮອດສົງການນີ້ຈັກຊິສ່ຳໃດເນາະ. ພໍ່ຄ້າຊາວຂາຍກະຕາມເນາະ ຕາມວົງດົນຕີແກ້ວໂຊກໄຊມາ. ອັນນີ້ຈະເປັນໂໝດເຄື່ອງຫຼິ້ນ ໂໝດຫຍັງເນາະ ທັງເບິດເລີຍ. ສະບາຍດີເອື້ອຍ. ສະບາຍດີ. ງານຫຍັງອັນນີ້ ຄືວ່າຄົນຫຼາຍກະດອແທ້? ຮະ? ຊິຈັດວັນແມ່ກ່ອນ. ວັນທີ 4 ທີ 5 ໂອ້ ເລີຍມີຄົນຫຼາຍ. ອໍ ບໍ? ອັນວົງດົນຕີໃດອັນມານີ້? ຮະ? ວົງດົນຕີໃດມາ? ແກ້ວໂຊກໄຊ. ອໍ FC ໄດ໋ນີ້. FC ເພິ່ນໄດ໋ນີ້ ເພິ່ນຊິມາອີ່ຫຼີບໍ? ມາແລ້ວ ຮອດແລ້ວ ເຈົ້າໜ້າເພິ່ນກໍຮອດແລ້ວນີ້. ໂອ້ FC ເພິ່ນໄດ໋ນີ້ນະ. ປ້າ ວົງດົນຕີແກ້ວໂຊກໄຊມາ. ສະບາຍດີລະ. ໂອ້ ບໍ? ເອົາ ມາແລ້ວແມ່. ໂອ້ ໄປ. ໂອ້ ຢູ່ນີ້ເນາະ. ໂອ້ຍ ກະດຽວຜູ້ໃດ. ຕາຍ ຕາຍ ຕາຍ. ປ້າ ໝານໆ ເຮັງໆ ແທ້ເນາະ. ພວກເຈົ້າອັນນ່າ ມາຖ້າວົງດົນຕີແກ້ວໂຊກໄຊຫວາ? ຮູ້ຂ່າວຢູ່ບໍ່ວ່າລາວຊິມາ? ລູກຊາຍລາວຫຼໍ່ເດີ. ລູກຊາຍລາວຫຼໍ່ໃດ໋. ເອົ້າ ໄປຊ້ຳ. ອ້າ ບາດນີ້ແລ້ວໄປຈ້ອຍ. ບັນຍາກາດດ້ານໃນ ຕອນນີ້ຢູ່ແຖວປາກຖ້ຳເນາະ. ຈຸດນີ້ຈະເປັນຈຸດພັກຜ່ອນທີ່ເຢັນທີ່ສຸດເນາະ, ບ່ອນນັ່ງຫຼິ້ນຂອງນ້ອງໆ ຫຼາຍໆຄົນມາກະຈະມານັ່ງຫຼິ້ນຢູ່ນີ້. ບັນຍາກາດດີສຸດແຖວນີ້ ຄືເພິ່ນມັກມາຖ່າຍຮູບ. ດຽວເຮົາເລາະເບິ່ງ ສວຍງາມຄັກຈຸດນີ້ພີ່ນ້ອງ. ບັນຍາກາດສຸດຍອດເລີຍ. ມີແຕ່ເຈ້ກັບສາວບ້ານປ່າກ້ວຍນີ້. ບໍ່ຕຽງຊິບໍ່ຖາມເດີ ໂສດທຸກຄົນພີ່ນ້ອງ. ນີ້ ເຈ້ນຸດຄັກແນ່ອີ່ຫຼີເດ້ເນາະ. ໂອ້ ເອົາ ເຂົ້າໄປຕິດຕາມນ້ອງເພິ່ນເດີ. ເອົາຄົນຕິດຕາມເທົ່າໃດ? ຢາກໄດ້ຄົນຕິດຕາມເທົ່າໃດ? ດຽວອ້າຍຊິໂອນໃຫ້ເລີຍນີ້. ຄົນຕິດຕາມຈາກຊ່ອງອ້າຍນີ້ ເກືອບ 500,000 ຄົນນີ້ ຊິເອົາຈັກຄົນ? ເອົາເບິດເລີຍ. ໂອ້ຍ ອ້າຍຊິໄປຢູ່ໃສສະບາດນີ້? ຢູ່ໃນໃຈສະເໝີ. ໂອ້ຍ ແລ້ວບາດນີ້ ໂອ້ຍ ປ່ຽນຈາກອັນຢູ່ໃນເຟສມາຢູ່ໃນໃຈສະເໝີ. ຄັກ. ມື້ອື່ນມາບໍ່? ມາແທ້ເນາະ ເຮົາເຈົ້າຖິ່ນເນາະ. ໂດຍ. ຮົາຕ້ອງບັນເທີງ ບັນເທີງແຂກມາໃຫ້ດີທີ່ສຸດເດີ. ເຈົ້າຕ້ອງເຊີນແຂກມາ. ເອົາເຊີນເບິ່ງດູ ເຊີນ ເຊີນໃດ໋ ບັດອ້າຍລົງໄປນີ້ໃດ໋ ມາເດີຜູ້ບ່າວໂລດນະ. ມາເດີຜູ້ບ່າວ ມາຫຼິ້ນຖ້ຳນາງຫຼອດ ວັນທີ 4 ທີ 5 ວົງແກ້ວໂຊກໄຊລົງມາ ຮັບປະກັນວ່າເດືອດແນ່ນອນ. ເດືອດສຸດສາຍ. ແມ່ນ. ມີດີເຈເດ້ພີ່ນ້ອງເອີຍ ດີເຈຊື່ດັງເດີ ຊິບອກໃຫ້. ເອົາຕາມນັ້ນເດີ ຈັ່ງໃດກະຢ່າລືມ ສຸດແລ້ວ ບອກເລີຍວ່າ ຢ່າລືມຢ່າພາດ ຫາໂອກາດເມືອໄວໆ ຈັກໜ້ອຍເງິນເຈົ້າຊິເບິດຖົງ. ເບິດກໍຍອມເນາະ. ໂອ້ຍ ເບິດກໍຍອມແລ້ວ ຄັນເບິດແລ້ວກໍຊິຂາຍເຂົ້າຕໍ່ອີກເດ້. ເອົາເຂົ້າໄປຂາຍອີກ ເອົາເຂົ້າໄປຂາຍ. ເຈົ້າ ກົ້ນມັນອີກນີ້ ກົ້ນມັນອີກ. ເຈົ້າເບິ່ງຄອມເມັນຕົວນີ້ນີ້ ບໍ່ທຳມະດາເນາະ. ໂອ້ ສັນຍານເຮົາບໍ່ໄດ້ເລີຍ 4,000 ລະ. ອໍ ບໍ່ທຳມະດາ ສາວດົງນາຄຳມື້ນັ້ນ ບໍ່ທຳມະດາເດີ. ຢ່າໃຫ້ນ້ອຍໜ້າເດີ ສາວປາກກວາຍເດີ ສາວປາກກວາຍ ຢ່າໃຫ້ນ້ອຍໜ້າ. ຈັດເຕັມ ຈັດເຕັມ ມີແຕ່ ເຕັມລະບົບ ເຕັມລະບົບ ມີແຕ່ສໍກັບເຈເທົ່ານັ້ນ. ເຈຂາຍເຂົ້າແມ່ນບໍ່? ແມ່ນ. ຂາຍ ເຈຂາຍມັນ ຂາຍເຂົ້າ ຂາຍມັນຕົ້ນ. ຖ້າຊື້ເບຍຢູ່ວົງດົນຕີແກ້ວໂຊກໄຊເບິດແລ້ວ ກໍຄືຕື່ນມື້ເຊົ້າມາບໍ່ຕ້ອງຄຶດຫຼາຍ ບໍ່ຕ້ອງເປັນ ຕົ້ມໝີ່ ໂອ້ຍ ຕົ້ມໝີ່ແຈ່ວປາແດກ. ຄືເກົ່າ ຄືເກົ່າ ຢ່າງໜ້ອຍເຮົາກະຍັງເຂົ້າເຫຼືອຢູ່ດອກເນາະ ຍັງມີເຂົ້າກິນ. ມື້ອື່ນບໍ່ຕ້ອງຄຶດຫຍັງຫຼາຍ ຊື້ເບຍກິນກ່ອນ ສຸດສາຍກ່ອນ ມື້ໃໝ່ຄ່ອຍວ່າກັນ. ສຸດສາຍ. ອ້າຍເຊື່ອວ່າຜູ້ໃດທີ່ມາຊື້ເບຍກິນຢູ່ວົງດົນຕີແກ້ວໂຊກໄຊຫະ ບໍ່ມີເມົາແທ້. ຕື່ນມາມີແຕ່ວິນຫົວກັບປວດຮາກເທົ່ານັ້ນແຫຼະ ບໍ່ມີເມົາ. ຢ້ານດັງ ຢ້ານດັງ ດັງ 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 ດັງແທ້ ດັງໄຟ ດັງແມບອີກ. ມື້ນີ້ມີແຕ່ດັງໄຟຢ່າງດຽວ. ດຽວເອົາມາຮຽງກັນອີກດູ ອ້າຍຢາກເບິ່ງຄິວແທ້ເຈົ້າສອງອ້າຍນ້ອງສອງຄົນ. ເອົາ ໃຫ້ພີ່ນ້ອງເລືອກລະຫວ່າງເສື້ອດຳ ເສື້ອແດງ ຄິວໃຜງາມ? ບໍ່ເວົ້າເລື່ອງອື່ນ ເວົ້າເລື່ອງຄິວກ່ອນ ເພາະວ່າເຮົາຈະໂຟກັສຄິວຢ່າງດຽວ. ຄິວໃຜງາມເນາະ? ຄັນເລກໝາຍໃດໄດ້ຄະແນນຫຼາຍກວ່າ ດຽວຊິເຕີມບັດໃຫ້ຜູ້ນັ້ນ. ໂອ້ຍ ຢ່ານ້ອຍໃຈ. ໂອ້ ບັນຍາກາດທາງຫຼັງຄັກແຮງ ໃບໄມ້ຫຼົ່ນ ສຸດຍອດ. ຖ້ຳປ່າກ້ວຍພີ້ ນີ້ ຂໍນຳຊໍກໍໄດ້ ຖ້າວ່າບໍ່ມີຜູ້ໃດເຕີມກໍໄດ້ເນາະ ຂໍນຳຊໍ ຫຼືເຈກໍໄດ້. ບໍ່ ຊໍ ຊໍກັບເຈ ບໍ່ແມ່ນເຈ ບໍ່ແມ່ນຊໍ. ຢາກເປັນຫຍັງບັດນີ້? ບໍ່ຮູ້ນະ. ຢາກເຫັນດີເຈນຳ ຫຼືຢາກເຫັນວົງດົນຕີແກ້ວໂຊກໄຊ? ດີເຈນຳນຳ. ເບິດສອງເລີຍກໍໄດ້. ໄດ້ ໄດ້ເຫັນແທ້ແນ່ນອນ. ຖ້າຜູ້ໃດມາໄດ້ເຫັນແທ້ພີ່ນ້ອງເອີຍ. ມາເກັບປ໋ອງເບຍບໍ່? ມາປະມູນປ໋ອງເບຍ. ເກັບປະມູນປ໋ອງເບຍແຂ່ງອ້າຍບໍ່? ຝາກແດ່ເດີ ຝາກແດ່ເດີ ຢ້ານອ້າຍຕິດພາລະກິດ ຝາກເກັບປ໋ອງເບຍແທນແດ່ເດີ. ຜູ້ໃດເຮັດຄລິບຖືກໃຈສົ່ງໃຫ້ອ້າຍ ດຽວຊິເຕີມບັດໃຫ້ຍ້ອນຫຼັງເດີ ເຮັດໃຫ້ແດ່ ເກັບປ໋ອງເບຍເດີ ເດີ ຊ່ອຍແດ່ເດີ ເຮັດແດ່ເດີ. ໄປ ເອົາ ນ້ອງໆກຳລັງຈະກັບແລ້ວ. ເອົາ ຂໍໃຫ້ໂຊກດີ ບໍ່ມີໜີ້ເດີ ໃຫ້ມີແຕ່ຄົນຮັກຄົນແພງ. ຢ່າມີຄົນຊັງຄືອ້າຍກໍພໍລະ. ແພງຢູ່ເດ້ ສອງຄົນ ແພງ ສອງຄົນແພງພໍລະ ສ່ຳນີ້ພໍລະ. ພໍແລ້ວ ເອົາຫຍັງຫຼາຍກໍໄດ້ ບໍ່ເອົາຫຍັງຫຼາຍດອກ ເອົາສ່ຳນີ້ພໍ. ເອົາຫຼາຍ ເອົາຫຼາຍ ເງິນເຮົາຊິຈ່າຍ ເງິນເຮົາຊິຈ່າຍຄ່າເບຍບໍ່ພໍ. ສອງຄົນພໍແລ້ວ. ໂອເຄ ຂອບໃຈ ຂອບໃຈນ້ອງໆ ບາຍບາຍ.